ເຮລໂລ ສະບາຍດີ. ມື້ນີ້ຂ້າພະເຈົ້າມີອາຫານຊຽງຂວາງເນາະ ມາແນະນຳ. ກໍບໍ່ເຄີຍເຮັດດອກເນາະ ກໍບໍ່ໄດ້ເຄີຍເຮັດ ແຕ່ມື້ນີ້ຄິດໄດ້ວ່າຊິລອງເບິ່ງ ຊິເຮັດມົກນົກແອ່ນເນາະ. ນີ້ ອັນນີ້ແມ່ນນົກແອ່ນ ພີ່ນ້ອງຊຽງຂວາງພຸ້ນເດີນີ້ເດີ. ພີ່ນ້ອງຊຽງຂວາງເພິ່ນຝາກມາໃຫ້ກິນ ກະລະເຄີຍກິນຫັ້ນແຫຼະ ແມ່ນເຮັດຈືນເນາະ ຈືນ ຫຼືວ່າປີ້ງ ແກ້ມເຫຼົ້າ ອີ່ຫຍັງປະມານນີ້ນະ. ແລ້ວມື້ນີ້ຄິດວ່າຊິເຮັດມົກນົກແອ່ນ. ທີ່ເຄີຍຜ່ານມາກໍກິນມົກອັນນັ້ນ ມົກໂຕເຈຍບໍ ມົກໂຕເຈຍບໍ ມົກໂຕເໝັ້ນໂຕຫອນປະມານນີ້. ແຕ່ມາຄິດແລ້ວມັນກໍເປັນສັດປ່າປະເພດໜຶ່ງ ຄ້າຍໆຄືກັນຫັ້ນລະ. ແລ້ວຊິລອງມາເຮັດເບິ່ງ. ແຕ່ວ່າເລື່ອງນົກແອ່ນນີ້ມັນ ບາງຄົນກໍມັກກິນແບບເຮັດຂົມໆ ມັນຈະມີບີເດ້ ນົກແອ່ນບີຂົມເດ້. ແຕ່ອັນນີ້ກໍມີຄືກັນເດີ. ບໍ່ມີອັນຈັບ ດຽວເດີ ນີ້ເນາະ. ອັນນີ້ເພິ່ນຄົວລຽບຮ້ອຍ ເພິ່ນລົກຂົນຄົວລຽບຮ້ອຍແລ້ວ. ແລ້ວທາງໃນນີ້ຈະມີອັນເຄື່ອງໃນຂອງມັນຈະມີບີ ຖ້າທ່ານໃດມັກຂົມກໍບໍ່ຕ້ອງເອົາອອກເນາະ. ອັນນີ້ຂ້າພະເຈົ້າຈະໃສ່ເລີຍ ຈະໃສ່ເລີຍເນາະ. ອັນນີ້ເປັນນົກແອ່ນເດີ. ໂອເຄ ຕົວນີ້ເປັນຫົວສີໄຄເນາະ ອັນນີ້ຫົວສີໄຄ ແລ້ວກະເອົາທອດໃສ່ຊາມນີ້ເລີຍຊະ. ໂອເຄ ເອົານົກແອ່ນລົງກ່ອນເນາະ. ໂອເຄ ນົກແອ່ນລົງ. ອັນນີ້ຫົວສີໄຄ ທອດລົງໄປເນາະ. ອັນນີ້ຂ້າພະເຈົ້າສູດເອງເດີ. ອັນນີ້ຈະເອົາມະເຂືອ ມະເຂືອຂຽວທຳມະດານີ້ແຫຼະ ເຂືອອ່ອນເນາະ ເຂືອລົງໄປ. ໃສ່ຫຼາຍເຕີບໄດ໋ມະເຂືອນີ້. ຫົວສີໄຄກີ້ກະບໍ່ຫຼາຍປານໃດ. ຂ້າພະເຈົ້າມັກມະເຂືອນີ້ ໜ້າຈະແຊບ ມັນຈະເຂົ້າເປັນເນື້ອຊີ້ນກັບນົກແອ່ນເລີຍເນາະ. ອັນນີ້ແມ່ນໝາກເຜັດດິບ ໝາກເຜັດດິບເດີ. ໂອເຄ ຊອຍລຽບຮ້ອຍ ເຜັດດິບລົງໄປ. ສຳລັບໝາກເຜັດດິບນີ້ ຜູ້ໃດມັກເຜັດກໍໃສ່ຫຼາຍ ຜູ້ໃດບໍ່ມັກເຜັດກໍໃສ່ໜ້ອຍ ຂອງທຳມະດາ. ລືມແນະນຳໄປເນາະ ໝາກເຜັດດິບກັບຫົວກະທຽມ ເມື່ອກີ້ມັນປົນກັນຢູ່ນຳກັນເນາະ. ເຜັດດິບກັບຫົວກະທຽມເດີ. ເອົາລົງໄປແລ້ວ. ບາດນີ້ເຮົາຈະໃສ່ເກືອໜ້ອຍໜຶ່ງ ເພາະວ່າຊິໃສ່ນ້ຳປານຳເດ້ເນາະ. ຊິໃສ່ເກືອໜ້ອຍໜຶ່ງເດີ ເພາະວ່ານົກແອ່ນນັ້ນເພິ່ນເອົາມາແຕ່ຊຽງຂວາງ ເພິ່ນກະເອືອບມາລຽບຮ້ອຍແລ້ວ. ມັນມີອັນຫົວກະທຽມແດ່ ແລ້ວກະເພິ່ນໃສ່ອີ່ຫຍັງແດ່ກໍບໍ່ຮູ້ແຫຼະ ແປ້ງນົວອີ່ຫຍັງ ເກືອປະມານນີ້ເນາະ. ອັນນີ້ແປ້ງນົວເພີ່ມອີກໜ້ອຍໜຶ່ງເນາະ ແປ້ງນົວອີກປະມານໜ້ອຍໜຶ່ງ ຕອນບ່ວງໄປໜ້ອຍໜຶ່ງ. ໂອເຄ ໃສ່ຫຼາຍບໍ່ໄດ້ ຜົມຫຼົ່ນ. ໂອເຄ ບາດນີ້ຂ້າພະເຈົ້າຊິໃສ່ນ້ຳປາ ນ້ຳປານີ້ລົງ ໃສ່ຫຼາຍກໍຢ້ານເຄັມອີກເດ້ນີ້ນະເນາະ. ອີກໜ້ອຍໜຶ່ງຊະ. ໂອເຄ ແລ້ວກໍຈະໃສ່ນ້ຳມັນຫອຍໜ້ອຍໜຶ່ງກ່ອນເດີ ຊິບໍ່ເຄັມຊະບໍ່ບາດນີ້ເນາະ. ໃສ່ໜ້ອຍໜຶ່ງ. ໂອເຄ ໃສ່ຫຼາຍມັນຊິເຄັມ. ຫຼັງຈາກນີ້ເຮົາກໍຄົນເນາະ ຄົນໃຫ້ມັນເຂົ້າກັນ. ຄັນຖ້າວ່າຜູ້ໃດມັກແບບພື້ນບ້ານແທ້ໆ ໃສ່ໝາກແຂ່ນກໍໄດ້ເດີ ໝາກແຂ່ນນະ ໝາກແຂ່ນເຮົາຂົ້ວແລ້ວມາຕຳໃສ່ ມັນຈະຫອມ. ແຕ່ວ່າມື້ນີ້ບໍ່ມີ ບໍ່ມີບໍ ຫຼືວ່າແນວໃດ? ໂອ້ ມີເດ້ນີ້ ຈັກໜ້ອຍຊິໃສ່ເນາະ ໃສ່ນຳຫຼັງ ພີ່ນ້ອງຊິບໍ່ເຫັນເດີ ແຕ່ວ່າຊິໃສ່ໝາກແຂ່ນ. ໂອ້ ຫອມເວີຍ. ນົກແອ່ນຕຸ້ງຊຽງຂວາງ ແຕ່ໂຕນີ້ມັນບໍ່ໄດ້ຕຸ້ງບໍ່ໄດ້ເໝັນເດີ ນີ້ເດີ ພີ່ນ້ອງ ເອືອບແຊບ. ຕະກີ້ເພິ່ນເອີ້ນນົກແອ່ນຕຸ້ງ ສອງໂຕຕໍ່ 100 ນົກແອ່ນນ້ອຍ 200 ຕໍ່ໂຕ. ອາຫານແຊບຊຽງຂວາງເຮົາກະບໍ່ມີຫຍັງຫຼາຍເດ້ເນາະ. ຊິເປັນນົກແອ່ນ ຈະເປັນເຝີ, ຄົນໃຫ້ມັນເຂົ້າກັນ. ຂ້າພະເຈົ້າໄດ້ກຽມໝົກນີ້ແລ້ວແມ່ນຈະເອົາຕອງເນາະ, ຈະເອົາຕອງຫໍ່ເດີ ມັນຈັ່ງແຊບ ມັນຈັ່ງຫອມ. ແລ້ວກະຈະໝົກໃສ່ຖ່ານ, ຕ້ອງດັງຖ່ານ. ຄັນເຮົາຊິໝົກໃສ່ ກໍບໍ່ເຄີຍເຮັດ ເປັນຄັ້ງແລກເນາະ ເປັນຄັ້ງແລກເດີ. ຄົນເຂົ້າກັນລຽບຮ້ອຍແລ້ວ. ໝົກນົກແອ່ນຕຸ້ງຊຽງຂວາງ. ຂ້າພະເຈົ້າບໍ່ໄດ້ເອົາບີມັນອອກເດ້ ເຄື່ອງໃນເຂົາເຈົ້າເຮັດໃສ່ນີ້ ເຮົາຊິໃສ່ນຳກັນໂລດເນາະ. ໂອເຄ ຄົນເຂົ້າກັນປະກັນໜ້ອຍໜຶ່ງເນາະ. ເອົາ ບາດນີ້ມາເຖິງຂັ້ນຕອນຊິໃສ່ ຊິໝົກ ຊິເຮັດຫໍ່ເນາະ. ຫຼັງຈາກເຮົາໝັກໄວ້ປະມານ 5 ນາທີເນາະ ຄືຊິເຂົ້ານ້ຳເຂົ້າເກືອແລ້ວແຫຼະ. ອັນນີ້ເປັນຕອງເນາະ ຂ້າພະເຈົ້າໄດ້ກະກຽມໄວ້ ກຽມໄວ້ວ່າຊິເຮັດສອງໝົກ. ນົກແອ່ນມີແຕ່ປະມານແປດໂຕ ຫຼືວ່າ 10 ໂຕນີ້ແຫຼະ. ບໍ່ຮູ້ວ່າມັນຊິໄດ້ສອງໝົກຫຼືໝົກດຽວເນາະ. ໃບຕອງ ໃບຕອງນີ້ຄືພີ່ນ້ອງຮູ້ ບາງຄົນກໍຮູ້ຈັກ ບາງຄົນກໍບໍ່ຮູ້ເນາະ. ເອົາມາໃໝ່ໆນີ້ມັນແຂງ ຄັນເຮົາຫໍ່ເລີຍມັນຈະແຕກ ແມ່ນບໍ່? ເຮົາຕ້ອງເອົາໄປຕາກແດດໃຫ້ມັນອ່ອນ ຫຼືວ່າເອົາໄປລົນໄຟກໍໄດ້ ລົນໄຟໃຫ້ມັນອ່ອນ ກໍບໍ່ໃຫ້ມັນໄໝ້ເດ້ເນາະ. ແລ້ວເຮົາຈະຄ່ອຍຫໍ່ ຫໍ່ງ່າຍ ສະດວກສະບາຍເດ້ເນາະ. ເອົາ ເລີ່ມເລີຍ ເອົານົກແອ່ນລົງໄປເນາະ ໝົກນີ້ກ່ອນເນາະ. ໂອເຄ ເຮັດສອງໝົກຊະ ມັນຈັ່ງຊິໝົກຫໍ່ງ່າຍເດ້. ໝົກດຽວມັນໃຫຍ່ໂພດ ຫໍ່ຍາກຈັ່ງຊີ້ ເຫ່ຍເນາະ. ໂອ້ ເອົາໃສ່ໝົກນີ້ໂຕໜຶ່ງອີກເນາະ. ນີ້ມັນໝົກນົກແອ່ນ ບໍ່ຮູ້ວ່າຊິແຊບຫຼືບໍ່ແຊບ ບໍ່ຮູ້ເດີ ນີ້ເດີ. ທົດລອງເຮັດຊື່ໆເນາະ. ໂອເຄ ໄດ້ສອງໝົກເນາະ ໄດ້ສອງໝົກນຳກັນ. ໝົກນົກແອ່ນຕຸ້ງຊຽງຂວາງເດີນີ້ເດີ. ເອົາ ບາດນີ້ວິທີຫໍ່ນີ້ ຂ້າພະເຈົ້າກໍເຄີຍເຫັນແຕ່ອີ່ພໍ່ອີ່ແມ່ ໂດຍສະເພາະກັບອີ່ແມ່. ຈະເອົານ້ຳໃສ່ໜ້ອຍໜຶ່ງ ກຽມນ້ຳມາກ່ອນເດີ. ເພາະວ່າເວລາເຮົາຫໍ່ແລ້ວເອົານ້ຳພອກໃສ່ພື້ນຕອງນີ້ ເວລາເຮົາໝົກມັນຈັ່ງຊິບໍ່ໄໝ້ເນາະ, ບໍ່ຊັ້ນມັນຊິບໍ່ສຸກ ມັນຊິແຫ້ງໄໝ້ກ່ອນ. ຈັບແຈມັນເນາະ ຈັບແຈເຮົາຫຸບເຂົ້າຂ້າງນີ້ ເຫັນບໍ່? ແລ້ວຫຼັງຈາກນັ້ນເຮົາກໍຍົກຂຶ້ນ ຕຸ້ມໆຂ້າງນີ້ຂຶ້ນໄປເນາະ. ວິທີຫໍ່ຄິດວ່າຕ້ອງເປັນແບບນີ້ ຈົມນີ້ ນີ້ ໂອເຄ. ແລ້ວເຮົາກໍຈະເອົານ້ຳຖອກລົງໃສ່ພື້ນຕອງນີ້ ແລ້ວກໍໃສ່ບ່ອນນົກແອ່ນຢູ່ນຳເນາະ. ໂອເຄ ເຫັນບໍ່? ຖອກນ້ຳລົງໄປ ໃສ່ພໍປະມານເດີ ໃສ່ຫຼາຍແລ້ວມັນຊິເຫ່ຍ. ຕອງນີ້ສາມຊັ້ນເດີ ມັນຕ້ອງໃສ່ສາມຊັ້ນເນາະ. ມັນໃສ່ໜ້ອຍແລ້ວມັນໄໝ້ມາ ມັນຊິບໍ່ສຸກ. ໂອເຄ ແລ້ວກໍຫຸບເຂົ້າໄປ ຕຸ້ມເຂົ້າໄປເລີຍ. ເດ້ ຮຽບຮ້ອຍບໍ່ນີ້? ແລ້ວກໍພັກລົງໄປເນາະ. ໂອເຄ ຢູ່ບໍ່ນີ້? ໂອເຄ ເອົາ ສຽບອີກກໍໄດ້. ໂອເຄ ຈັກໜ້ອຍຈະເອົາໄປໝົກເນາະ. ໜຶ່ງໝົກກ່ອນເດີ. ຫໍ່ໂຕທີສອງບາດນີ້ ຫໍ່ໝົກທີສອງ ຂ້າງນີ້. ໂອເຄ ຕຸ້ມເຂົ້າມາ ຈັບຂຶ້ນ ໂຈມຂ້າງນີ້ ຫຸບເຂົ້າໄປ ປະປາກຜາທາງນີ້ ນ້ຳໃສ່ ນີ້. ໂອເຄ ພໍລະ ບໍ່ໃຫ້ມັນເຫ່ຍເດ້ ເຫ່ຍກໍເຫ່ຍໃສ່ຊາມນີ້ຊະເນາະ. ໝົກນົກແອ່ນນ້ອຍ ໝົກນົກແອ່ນເດີ ເດີ ໝົກນົກແອ່ນ ໄດ້ແລ້ວບໍ່ນີ້? ນັ້ນແຫຼະ ຖືວ່າໄດ້ສອງໝົກ. ສອງ ໝົກນົກແອ່ນຕຸ້ມ ບໍ່ຮູ້ວ່າຊິແຊບສ່ຳໃດ. ໂອເຄ ອ້າວ ຂັ້ນຕອນຕໍ່ໄປຊິເອົາໄປໝົກຈັກໜ້ອຍເນາະ. ໂອເຄເດີ ສ່ຳນີ້ກ່ອນ. ສະບາຍດີ. ເລີ່ມໝົກນົກແອ່ນ ຊິມາກິນຕອນແລງເດີນີ້ເດີ. ໝົກແລ້ວລະ ຊິມາແກະໃຫ້ພີ່ນ້ອງກິນລອງເບິ່ງເນາະ. ຂ້ອຍຊິກິນໃຫ້ພວກເຈົ້າເບິ່ງ. ໂອ້ ນ້ຳຍັງຫຼາຍແທ້ນະ ວ່ອງໄວ. ແກະອອກມາແລ້ວເດີ ຫອມບໍ່? ກະຊົງຄືຢູ່ເດ້ລະເດີ. ໝົກນົກແອ່ນຕຸ້ງຊຽງຂວາງ. ຊີມເບິ່ງກ່ອນເດີ ກິນນຳກັນເດີ. ເຂົ້າໜຽວ. ຊິກິນຕອນສວຍບໍ່ທັນນີ້. ໄຂ່ແນ່ ບໍ່ເຄັມ. ມາເດີພີ່ນ້ອງ ກິນນຳກັນເດີ. ມາເດີ ຕອນມະເຂືອ. ແຊບ ແຊບ. ຈະລອງຊອກຕອນນົກແອ່ນກ່ອນເດີ. ໄປແລ້ວເນາະ. ແອ່ນມີໜ້ອຍດຽວໜຶ່ງນະ. ນີ້ເດ້ ນີ້ເດ້. ນີ້ເດີ ນົກແອ່ນໝົກຮຽບຮ້ອຍແລ້ວ. ໂອ້ຍ ນ້ຳເຮ່ຍ. ເອົາມັນກ່ອນ ກິນຫົວມັນກ່ອນ. ແຊບຢູ່. ອ້າຍ ເສຍດາຍເນາະ ເຂົ້າມັນບໍ່ແຊບ. ໂອເຄເດີ ນີ້ແມ່ນນົກແອ່ນຊຽງຂວາງເນາະ. ໂອ້ ລູກຊາຍຄັກສຸດ. ໂອເຄ ບາຍ.